ບອກເຂົາຄັກໆແດ່. ແນວນັ້ນຊັ້ນແຫຼະ. ເພິ່ນຍັງກະໄຄຢູ່ດອກ. ເຂົາເຮັດບັດມາຕິ? ເຂົາເຮັດບັດ ພວກທີ່ມາຂຸດຄົ້ນນີ້ນາ. ໃຫ້ເຂົາຂຸດຄົ້ນວັດຖຸນີ້ນະ ເຄື່ອງນັ້ນທີ່ວ່າຝັງມ້ຽນນີ້ນາ ເຄື່ອງນະມີຮັບປະກັນແລ້ວ ຫາກບໍ່ຈັກບ່ອນຝັງຊື່ໆດອກດຽວນີ້ນະ ແຕ່ວ່າຢາກໃຫ້ເຂົາມາເອົານີ້. ຫາກເຫັນແລ້ວບໍ່ພໍ່ໃຫຍ່? ຮະ? ຕົວຊິໄປຂຸດນະ ເຫັນມີແທ້ແລ້ວວະ? ເຂົາຮັບປະກັນແລ້ວ. ຂໍແຕ່ຄົນມາຊື້ເນາະບັດນີ້ເນາະ. ແຕ່ວ່າບ່ອນເຂດອັນຝັງ ເພື່ອເຂດມ້ຽນນະຮູ້ຈັກ ຫາກແຕ່ວ່າບັດໄປອັນບ່ອນຝັງອີ່ຫຼີນັ້ນ ໄປຂຸດໄປໄງ່ເບິ່ງ ມັນບໍ່ເຫັນ ແລ້ວມັນຍ້າຍແຫຼະ. ໂອ້ ນາ ແລ້ວເຂົາຈະໄດ້ຜູ້ອັນນັ້ນນະເອົາດຽວນີ້ນະ ຊັ້ນດອກ. ຢາກໄດ້ຄົນມີວິຊາໄປສູດເອົາບໍ່ພໍ່ໃຫຍ່? ແນວນັ້ນບໍ່? ບໍ່ ມັນບໍ່ແມ່ນວິຊາ ແປວ່າຄົນທີ່ວ່າອັນ ເຂົາມີແນວເຍືອງຫັ້ນນາ. ເບິ່ງ ໂທໃສ່ອີນາຍນີ້. ມັນກໍບໍ່ອັນນັ້ນອີກ. ຍັງບໍ່ຮັບຢູ່ເນາະ. ມັນບໍ່ແມ່ນມັນບໍ່ຮັບ ມັນບໍ່ມີອັນສັນຍານນີ້ ຟັງສຽງນີ້. ບັດມີສັນຍານ ບໍ່ມີສັນຍານເນາະພໍ່ໃຫຍ່ເນາະ. ນີ້ນ້ຳຮ້ອນເດ້ ມັນບໍ່ລຸກອີ່ຫຼີເນາະ ໄຟມັນເນາະ. ບໍ່ລຸກ. ມີແຕ່ພົດລູກດຽວເນາະ. ມັນຮ້ອນແລ້ວມັນພົດໂລດ ຈອດຂຶ້ນໂລດ. ກິນມື້ລະຈັກຫໍ່ພໍ່ໃຫຍ່ກາເຟນະ? ກິນມື້ລະຫໍ່ນີ້ແຫຼະ. ມື້ເຊົ້າຍັງບໍ່ໄດ້ກິນບໍ່? ບໍ່ ຂ້ອຍກິນເຂົ້າແລ້ວ ຂ້ອຍຍັງບໍ່ທັນ ພໍດີເຈົ້າມາ ຂ້ອຍຍັງບໍ່ໄດ້ກິນຊ້ຳ. ຈັກຢູ່ໃນໃສຫໍ່ກາເຟນີ້ກໍດີ. ບໍ່ຢູ່ເທິງບໍ່? ແມ່ນບໍ່ລະ? ເຈົ້າວ່າ. ນີ້ ໄຄແນ່ເລີຍເດ້ ໂອ້ຍ ໄຄແນ່ລຸກໄດ້ແລ້ວເດ້ເນາະພໍ່ໃຫຍ່ເນາະ. ໂອ້ຍ ເຊົາໄວແລ້ວບັດນີ້ ບໍ່ເກີນມື້ອື່ນມື້ຮືນີ້ແຫຼະ ໄດ້ຜູກແຂນແລ້ວບາດນີ້. ກໍຊິບໍ່ເຫິງດອກ. ມັນປວດແຕ່ຕະບິດເນາະພໍ່ໃຫຍ່ເນາະ. ມື້ນັ້ນແຫຼະ ມີຄົນມາຂາຍອັນ ຂາຍໄປຫຍັງນະ? ມື້ຂ້ອຍໄປອັນ ຊື້ອັນນີ້ແຫຼະ ຂາຍອັນແນວຕາບໍ່ເຫັນຫຸ່ງ ຫູໜວກບໍ່ ຊັ້ນນາ ຫູໜວກຫູຫຍັງ ແລະອັນ ກິນຢາລາວຫັ້ນເຫັນວ່າຊັ້ນ ຮັກ ຂ້ອຍກໍໃຊ້ລອງເບິ່ງມື້ນັ້ນນະ ລາວເອົາມາຂາຍນະ. ຫໍ່ເປັນອັນນັ້ນດອກ ອັນນີ້ນະ ອັນແກ້ວອັນຢາສະເຕັບນີ້. ແກ້ວລະແສນ. ລາວຂາຍນັ້ນ. ແລ້ວເຮັດໃດ ເອົາມາກິນບໍ່ພໍ່ໃຫຍ່ ຫຼືວ່າສັກ? ຂ້ອຍບໍ່ເອົາມາກິນ ແລະຂ້ອຍກໍມາໃສ່ເບິ່ງ ຫູຂ້ອຍກໍໃສ່ ຕາຂ້ອຍກໍໃສ່ ມື້ນັ້ນນະ ລາວໃສ່ໃຫ້ນະ. ເອົາອັນສຳລີແລ້ວມາໃສ່ ແລ້ວແຫຍ່ເຂົ້າຫູ ແຫຍ່ເຂົ້າປະແມ່ນ ທາແລ້ວປະແມ່ນຫັ້ນນະ. ບາດນີ້ແລ້ວກໍຮ້ອນ ຮ້ອນຫູນີ້ ຮ້ອນຄືໄຟໄໝ້ນີ້. ໂອ້ໂຫ. ຕາແມ່ນ ຕານີ້ຄືກັນນີ້ ແສບເວົ້າຈົນມຶນ ຈົນວ່ານ້ຳຕາໄຫຼລິດໆ. ບັດມາໃສ່ແຫຼະ ຂ້ອຍວ່າ ຂ້ອຍຈົດເອົາເບີໂທ ເບີໂທອັນ ເບີໂທເຂົາເນາະ. ຄັນມັນໄຄແລ້ວນັ້ນ ບໍ່ໄດ້ເວົ້າແສນ ຂ້ອຍວ່າ ອັນຢາເຈົ້າຈະຂາຍແສນໜຶ່ງ ຄັນຫູຂ້ອຍນີ້ກໍຍັງຍິນລາຍລະອຽດນະ ກໍຍັງຍິນຢູ່ ໝູ່ເວົ້າຄືດຽວນີ້ກໍດີ ມັນຫາກແບບຢາກອື້ ອື້ວ່າໜຶ່ງຫັ້ນນະ. ຢາກຄືກັນກັບແບບວ່ານ້ຳເຂົ້າຫູ ວ່າຊັ້ນຊະໄປ. ແບບນັ້ນແຫຼະ. ໂອ້ຍ ຕານີ້ກໍຄືກັນນີ້ ຫູເຮົາອາຍຸແກ່ມັນກໍແນວນັ້ນແຫຼະ. ຫຼຽວໄປນີ້ກໍເຫັນຢູ່ ຢູ່ໃກ້ ຢູ່ໄກກໍເຫັນ ຫາກແຕ່ມັນຢາກສີມົວໆວ່າໜຶ່ງຫັ້ນນະ. ສີດອກຕານັ້ນ ຖ້າມັນແຈ້ງຄືເກົ່ານັ້ນ ເຈົ້າຂາຍແສນໜຶ່ງ ຂ້ອຍໃຫ້ຮອດລ້ານ. ບໍ່ເວົ້າແສນ ລ້ານຂ້ອຍຖິ້ມໃຫ້ເຈົ້າໂລດວ່າ. ຄັນຫູຂ້ອຍກໍຍັງຍິນຄືອັນແຕ່ເກົ່ານັ້ນ ກັບຕາຂ້ອຍກໍແຈ້ງຄືແຕ່ເກົ່າ. ຂ້ອຍເຈົ້າລ້ານໜຶ່ງ ຂ້ອຍກໍຂຽນເອົາເບີໂທມານີ້ ຂ້ອຍກໍໃຊ້ລອງເບິ່ງ ຄັນວ່າມັນສີໄຄໆນີ້ ຂ້ອຍຮູ້ຈັກໂລດດອກວ່າ. ມັນກໍໄຄມາ ມັນມາມົວຄືເກົ່າມັນ ຫູນີ້ກໍອື້ຢູ່ຄືເກົ່າ. ຂ້ອຍຢ່າ ຄັນວ່າມັນຊິໄຄ ໂອ້ຍ ຂ້ອຍໂທໃຫ້ລາວເອົາມາໃຫ້ໂລດ. ອັນນີ້ນະ ລົດອັນ ແບບເຂົາເຮັດລົດອັນສາມລໍ້ນີ້ແຫຼະ ລົດອັນນີ້ແຫຼະ. ແລະລາວມຸງຄັກແນ່ດອກ. ອັນບ່ອນນັ້ນລາວຂັບໄປນະ ມີລີງໂຕໜຶ່ງ ຢູ່ໃນອັນຫຼັງຄາບ່ອນລາວ ອັນຫຼັງຄາລົດລາວນັ້ນ. ລີງບໍ່ ບໍ່ແມ່ນລີງນະ ບໍ່ແມ່ນຫຍັງກໍ ອັນສັດໃຫຍ່ໆນັ້ນ. ຄືວ່າເຫັນຢູ່ໃນຕະຫຼາດຈີນນະ ມີເປັນລີງເດ້ ລີງໂຕໜຶ່ງຫຼືສອງໂຕແຫຼະ ໂຕດຽວ ໃຫຍ່ອີ່ຫຼີນັ້ນໃດ໋. ມາໃນບ້ານຫ້ວຍເມົານີ້ນະ ຂ້ອຍເຊົ່າອັນ ມື້ນັ້ນນັ້ນ ຂ້ອຍເຊົ່າຜົນຢູ່ໃນບ້ານຫ້ວຍເມົາ ມື້ອັນ ຂ້ອຍໄປຊື້ເປົາປຸຍນີ້ນະ. ຫາກເຫັນຢູ່ໃນຕະຫຼາດມື້ນະ ເພິ່ນກໍແບບລົດແບບພໍ່ໃຫຍ່ເວົ້າແຫຼະ ເວົ້າ ມີໂທລະໂຄ່ງອີກ. ລົດສາມລໍ້ເພິ່ນແຫຼະ. ຢູ່ໃນອັນ ຫຼັງລົດລາວນະ. ມາລາວເປີດ ໂອ້ຍ ຫຼັກໄລ່ຈົນຫຼັກໄລ່ ຂ້ອຍວ່າ ຢ່າເດີ ຊິເປີດນະວ່າ. ຂ້ອຍມາຢູ່ໃນເຮືອນເຂົາແມ່ແສນໃນຫ້ວຍເມົານີ້ ຫຼັກໄລ່ນະຕິ ຫຼັກໄລ່ນະຂ້ອຍວ່າ ມັນກໍເລີຍມອດ ມາແລ້ວ ລາວກໍເອົາສຳລີນັ້ນ ແບບເຂົາແຍ່ຫູນັ້ນແຫຼະ ມາໃສ່ ແສບບໍ່ ໃສ່ເບິດທັງສອງເບື້ອງແຫຼະ ຈຸ່ມແລ້ວໃສ່ ມັນຍັງພໍປານເກົ່າ. ຄັນວ່າມັນຊິແຈ້ງ ມັນບໍ່ອື້ຄືແຕ່ກ່ອນ ກໍຄືເກົ່າ. ຕານີ້ຄືກັນນີ້ ມັນຊິມົວໆ ວັນໜຶ່ງກໍເຫັນຢູ່. ຈັ່ງວ່າໄປເຊໂນບາດນີ້ແຫຼະ ຂ້ອຍຊິໄປ ເຂົ້າໄປຮ້ານນັ້ນ ບ່ອນເຂົາຕັດແວ່ນນະ ມັນຖືກກັບຕາແລ້ວ ຂ້ອຍຊິໃຫ້ເຂົາໃສ່ໃຫ້ ຫູນີ້ເຊີ ບໍ່ເຫັນວ່າມັນຊິໄຄໆໄປນີ້ ບໍ່ ເຊີໝໍ້ອີກຄືເກົ່າ. ຫູຄືເກົ່າເນາະ ສາຍຕານັ້ນກໍຍັງຄືເກົ່າເນາະພໍ່ໃຫຍ່. ອັນນັ້ນແຫຼະຈັ່ງວ່າ ເບິ່ງຊິໂທເບິ່ງສາວສັນ ເພິ່ນປັ່ນແລ້ວບໍ່ມື້ນີ້ນະ? ນັ້ນແຫຼະ ໂຕເອງວ່າ ຄັນເຈົ້າປັ່ນນັ້ນແລ້ວແລ້ວ ມື້ໃດອັນນັ້ນນະ ຂ້ອຍຊິຫາເຈົ້າໄດ໋ ບໍ່ແມ່ນຫຍັງໄດ໋ ມາເຮັດອັນຄົວໄກ່ຄົວຫຍັງຜູກແຂນນີ້ ກໍບໍ່ໄດ້ເຮັດໃຫຍ່ເຮັດໂຕດອກວ່າ. ພໍແຕ່ວ່າເຮັດຜູກຂໍ້ຕໍ່ແຂນແລ້ວ ພໍເອີ້ນຂວັນມາ ທາງ ທາງເຂົາຜີປະຊາຊ່ຳວ່າ ມັນຊິຕາຍອີ່ຫຼີບໍ່ນີ້? ເພິ່ນ ລາວກໍແລ້ວແລ້ວ ສາວສັນນີ້. ຢ້ານສຽງເຂົາປັ່ນເຂົ້ານີ້ດັງນີ້ ຢ້ານບໍ່ໄດ້ຍິນສຽງໂທລະສັບນີ້ກໍດີ. ແມ່ນ ຂອງລາວກໍຊິປັ່ນມານີ້ເດ້. ໂອ້ ສົງໄສແລ້ວ. ໂອ້ຍ ເຈັບຂາ ພໍ່ໃຫຍ່ ປວດຂາແລ້ວບັດນີ້. ຂາປັ່ນເຂົ້າເນາະ. ແລະ ຫົວໜ້າເພິ່ນຢູ່ວຽງຈັນ ເພິ່ນວ່າເຖິງຖ້າເຈົ້າຊິເອົາໃຜ